ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ EP 2 ຕັດຟືນຢູ່ຂ້າງອ້າຍຫຼອດເພິ່ນ ອ້າຍຫຼອດເພິ່ນມາຕັດຟືນ. ໂອ້ ລົມເຢັນ ເຢັນຂະໜາດເລີຍ. ຕົວຊິຕັດພໍລົດແປງມາແກ່. ພໍ່ເຖົ້າຄູນລາວກໍມາຕັດຊອຍນີ້ແຫຼະຫວາ? ຖ້າຢູ່ໃນບໍ່? ເຮົາບໍ່ເຫັນລາວໃນຕູ້ ຄິດວ່າລາວມາພີ້. ບໍ່ເຂົ້າ. ມັນຊິເຜົາຖ່ານ ເພາະເມຍຂ້ອຍຢາຍເດ້ ກໍພໍໄດ້ຢູ່ເຜົາແຕ່ລະເທື່ອ ຄ່ອຍຕັດໄປ. ແມ່ນ ເຈົ້າຄືບໍ່ເຜົາເອງສາຍຫຼອດ? ເອົາຂີ້ດິນແລ້ວວະຖົມ. ມີແຕ່ຕັດຂາຍແມ່ນບໍ່? ລົດລະແສນບໍ່? 150,000 ແລ້ວດຽວນີ້. ໂອ້. ອງເຈົ້ານະກະບໍ່ ໄດ້ກັບແຕ່ກ່ອນ. ສະບາຍດີເດີພໍ່ເຖົ້າ. ໂດຍ ໂດຍ ເອົາ ເວົ້າໂລດ ໂດຍ. ໂອ້ ໄດ້ໜໍ່ໄມ້ມາ. ໜໍ່ໄມ້ ຄົນບໍ່ເຂົ້າດອກນັ້ນ. ສະບາຍດີອາຫຼອດ. ສະບາຍດີ. ຕັດພື້ນ ຜູ້ທີ່ເຫັນພໍ່ເຖົ້າກັບໄມ້ຫຼອດ ໜໍ່ໄມ້ມາ. ໂອ້ຍ ພໍ່ເຖົ້າເພິ່ນດັງໄຟເຮັດຫຍັງເດ້. ເອົາ ຕົ້ມໜໍ່ໄມ້ຫາມາແຫຼະ. ຕົ້ມໜໍ່ໄມ້. ໂດຍ. ໄມ້ໄຜ່ອ່ອນນະ. ເອົາ ເອົາ ເຈົ້າໄປຕັດແຖວໃດ? ເຮົາເຂົ້າໄປໃນໃນຄືງຽບແທ້ ໄປບັດເຫັນແຕ່ອ້າຍຫຼອດ. ເຮົາກໍໄດ້ຢູ່ເຄິ່ງ ຕັດເຄິ່ງໜຶ່ງ ແຕ່ເຮົາ ຕັດອີກຊະໜ້ອຍ ຈຶ່ງອັນນັ້ນ. ແລ້ວນີ້ເຂົາກ່ອນ ໄປນີ້ນະໂຈມທັນແລ້ວນີ້. ນີ້ກໍຍັງ ນີ້ລົດໄຖນະ. ບໍ່ແລ້ວ ນີ້ຟືນ ນີ້ຟືນ. ເອົາເງິນເຂົາມາກ່ອນ ແຕ່ເຫິງແລ້ວ. ຫາເງິນຍັງບໍ່ທັນໄດ້ເອົາບໍ່? ແຕ່ມື້ແປງລົດເພິ່ນແຕ່ເຫິງແລ້ວ. ເງິນນະຍັງບໍ່ທັນໄດ້ເອົາ. ເອົາແລ້ວ ເຮັດນຳລົດນັ້ນເດ້. ເປັນຫຍັງລົດໄຖພໍ່ເຖົ້າ? ມັນຕີນມັນຊອດເດ້. ເອົາເງິນເຂົາຊື້ຕີນໃໝ່ໃສ່. ໂດຍ. ຖ່າຍຕີນມັນ ຕີນຢະ ຕີນໃນນັ້ນເດ້. ໂດຍ. ມີໃສ່ໃນບໍ່? ໃສ່ໃນມັນ. ຄິດວ່າແບບບໍ່ມີໃສ່ໃນ. ມີແຫຼະ ໃສ່ໃນມັນຊອດ. ເຈົ້າຕັດກາຍໄປພຸ້ນ ຊອຍເຮືອນລຸງສູນພຸ້ນບໍ່? ກາຍອີກ ຫຼືວ່າກາຍໄປອີກ? ທາງແບ່ງເດ້ ທາງ ທາງແວ່ເຮືອນນ້ອງແຫຼ. ທາງແວ່ເຮືອນອີ່ທອງພຸ້ນ. ໂອ້ ເຈົ້າຕັດແຖວນັ້ນ. ໄມ້ຕຸກກະຕາກໍຫຼາຍເດ້ເນາະນະ. ໄມ້ຫຼາຍ. ອໍ ໄມ້ຫຼາຍແລ້ວຕັດ. ໂອ້ ມື້ແລງໄປທາງແລ້ວກໍ ຖ້າເຂົາ ບໍ່ມີແລ້ວໄມ້ໃຫຍ່ ເຂົາລົດໄປແກ້ເສົາ ແກ້ໄປຊັກ. ອໍ ເຈົ້າເຕັມລົດໄຖແລ້ວບໍ່? ເຈົ້າຟັນ ເຕັມແລ້ວ ຢ່າໄປເອົານະ ມາເຂົາ ຢ່າໄປເອົາ ກໍໄປຕັດອີກ ບໍ່ເທາະ ບໍ່ຢາກມັນແຫຼະ. ໂດຍ ເອົາແລ້ວໄປສົ່ງເຂົາເລີຍບໍ່? ບໍ່ແລ້ວ ມາສົ່ງອັນນີ້ກໍ ອໍ ມັນເຜົາຢູ່ນີ້ເດ້ນະ ບ່ອນ ບ່ອນໃດ? ທິດແມ່ນ ແມ່ນາງນີ້ນະ ບ່ອນເຂົາມາໄລ່ນີ້ເດ້. ໂດຍ ເອົາໄປສົ່ງໄວ້ຫັ້ນ ສົ່ງໄວ້ຫັ້ນ ເຂົາຊິເຜົາຢູ່ຫັ້ນ. ຈັກຊິສອງສາມລົດໜຶ່ງນະ. ໂດຍ ໄດ້ລະລົດໜຶ່ງ ຕົວນັ້ນເນາະ. ແມ່ນ ຕັດແລ້ວ ມື້ແລງກໍຊິໄປຕັດນຳເຈົ້າພຸ້ນແຫຼະ ທາງພຸ້ນ ເລື່ອຍເອົາ ເຮົາເລື່ອຍເອົາໄດ໋. ຄວັນແຫຼະ. ຫັກແລ້ວກໍຄວັນ ຄວັນບັນເອົາ. ອໍ ໄດ້ຄວັນບັນເລີຍນະ. ໂດຍ ໃຊ້ເລີຍ ໃຊ້ຄວັນ ເຫຼືອສອບໜຶ່ງ ຂາຍຍັງບໍ່ໝົດ. ໄມ່ໄປໃຫ້ຕະໂລນີ້ ເຈົ້າມັນເອົາ. ເຮົາກໍຍັງບໍ່ທັນໄດ້ພໍລົດ ມັນມີໄມ້ໜ້ອຍ. ພໍລົດຍັງໄປແກ່ແລ້ວ ແກ່ມັນບໍ່ ເພິ່ນຕາຍ ມັນ ບາງເທື່ອກໍຊິຕັດໃນນີ້ແຫຼະ ຕັດບ່ອນນັ້ນ ໂຕເອົາງ່າຍນີ້ໃຫ້ມັນເຕັມລົດຊະກ່ອນ. ແລ້ວພັດຊິໄປແວ່ເອົາ ມັນພັດຊິຍາກອີກ. ຕັດໃຫ້ມັນເຕັມລົດ. ແມ່ນ ພໍລົດກ່ອນ ໄປບ່ອນໃໝ່. ແມ່ນ ມັນແລ້ວມັນຍາກນະ ກະຈາຍກະຈາຍ. ໂດຍ ຫົວລົມອອກແລ້ວ ບໍ່ໄດ້ໄປເບິ່ງອັນ ບໍ່ໄດ້ໄປເບິ່ງປາຊິວ ແຫ້ງໝົດແຫຼະ. ແຫ້ງບໍ່? ແມ່ນ. ໂອ້ ແຫ້ງ. ເຈົ້າຂວ້າງບໍ່ວານນີ້? ຮະ? ເຈົ້າໄປຂວ້າງບໍ່ວານນີ້? ແນມເຫັນມາ ຂວ້າງນີ້ນະ ໜອງນີ້ ໄດ້ຢູ່ ໄດ້ຕົວໜຶ່ງ 2 ນິ້ວນະ. ກົບນ້ອຍໆນັ້ນ. ໂດຍ ກົບບໍ່ໃຫຍ່ດອກ ກົບນ້ອຍ. ສວນນັ້ນເດ້ ສວນທາງໄປບຶງຫວາ. ມັນໃຫ້ຢູ່ໃນເດ້ ໃນພຸ້ນເນາະ ໃນແບບວ່າ ບໍ່ແມ່ນເຄິ່ງທາງເນາະ. ບໍ່ ມັນເປັນຊອຍນ້ອຍໆເຂົ້າໄປ. ເລີຍນະ ກົກຕານໄປພຸ້ນບໍ່? ໄກ. ສົ້ນໂຮງຮຽນ ຫຼັງໂຮງຮຽນໂລດນະ. ຫຼັງໂຮງຮຽນພຸ້ນ ແຖວສວນມັນພຸ້ນເດ້ພໍ່ເຖົ້າ. ມັນມີຊອຍນ້ອຍໆເຂົ້າໄປ. ໜ້ານ້ຳຄຳພຸ້ນແຫຼະ. ແມ່ນ ໜ້ານ້ຳຄຳ. ເຕັມກ່ອນ. ແມ່ນ ເຮົາກໍໄປແຕ່ເຊົ້າ ປອກແປັກ ປອກແປັກ ດົນແລ້ວບໍ່ໄດ້ເຮັດວຽກໄມ້ນີ້. ໂອ້ ເພື່ອຊິໄດ້ອັນໜຶ່ງບໍ່ແມ່ນງ່າຍເດ້ພໍ່ເຖົ້າ. ເນາະ ໂອ້ ວ່າ ແຜ່ນໄມ້ຍາກເທົ່າໃດ ລວມລະຫົກເທົ່າແຫຼະ. ບໍ່ ຄັນໄມ້ໃຫຍ່ເລີຍ ເຮົາປ້ຳລົງເປັນຕົ້ນນະໄຄ. ອັນນີ້ມັນມີແຕ່ໄມ້ນ້ອຍ ໄມ້ນ້ອຍ ໄມ້ຊ່ຳແຂນ ຊ່ຳນີ້ໄປ ພັດມັນບັດນານເຕັມເດ້. ຄັນລົ້ມໄມ້ໃຫຍ່ພັດເລື່ອຍເປັນທ່ອນເປັນທ່ອນ ຄືຊິເຕັມໄວ້ ຄືຊິໄດ້ຫຼາຍ. ໄມ້ບໍ່ມີ ໄມ້ນ້ອຍຫຼາຍ. ເບິດແລ້ວໄມ້ ຈັກເບິດແລ້ວ ແລ້ວນີ້ເບິດແລ້ວເຮົາວ່າ. ພຸ້ນແຫຼະ ແຖວເຈົ້າພຸ້ນແຫຼະບາດນີ້ ພຸ້ນຍັງຫຼາຍ. ໄມ້ຕຸກກະຕາກໍຫຼາຍ. ພໍຊິໄດ້ມາອ້ອມຮົ້ວ. ກໍລະເຂົາບຸກເບີກ ເຂົາຍັງຫາທາງດຸດຖິ້ມໝົດລະ. ໂອ້ ໂດຍ. ພວກທີ່ເຮັດສວນມັນສວນ ໂດຍ. ແລ້ວເຂົາກໍປູກວິກເນາະ ປູກໄມ້ວິກ. ແມ່ນ ເນາະ ປູກໄມ້ວິກແຫຼະ. ປູກໄມ້ວິກເຕັມໝົດ. ເພາະມາພວກນັ້ນກໍ ເຮົາກໍໄດ້ແກ່ໄດ້ໄມ້ວິກ. ບໍ່ ເຜົາຄືກັນບໍ່? ແກ່ກັບຕາມົນບໍ່ແລະ ແກ່ເຂົາຈ້າງ. ໂອ້ ແກ່. ໂດຍ. ຂົມມີຢູ່ ຂົມ. ມັນໂຕແປໆບໍ່ມີ? ບໍ່ມີ. ອໍ ຫາເບິ່ງໂຕເກົ່າ. ເຮັດຜົນນັ້ນຈັກຊິຕິນມີ. ໂດຍ ວັນທີ 22 ມື້ນີ້ ເພິ່ນວ່າພາຍຸເຂົ້າວັນທີ 23. ມື້ອື່ນ ມື້ອື່ນ 23 ຫາ 24. ເດືອນ 12 ແລ້ວກໍພາຍຸບໍ່ເຮີ້ຍ? ພາຍຸເຂົ້າ ເພິ່ນເວົ້າ ເພິ່ນຂ່າວ ຈັກຊິແມ່ນບໍ່ແມ່ນ. ແມ່ນ ຫຼືວ່າຊິ ເຂົ້າໆແລ້ວແມ່ນແຫຼະ. ເບິ່ງກໍຍັງ ຄັນບໍ່ນັ້ນກໍລົມ ລົມ ມືດລົມ. ໂດຍ. ມືດລົມມາແລ້ວ ລົມໜາວມັນຝົນຍິບຍັບຍິບຍັບເລີຍແຫຼະ. ລາວຕັດຂາຍອ້າຍຫຼອດ ໂລລະ 150,000 ເນາະ. ໂລລະ 150,000. ເຂົາຊື້ເນາະ. ແມ່ນ ເພິ່ນເຫັນເດັກນ້ອຍຂາຍ ດູໝັ່ນຂະຫຍັນ ເພິ່ນກໍຊື້ຊ່ອຍ ແນະນຳລູກຫຼານ ສະບາຍດີເດີພໍ່ແມ່ ຊື້ຊ່ອຍລູກຊ່ອຍຫຼານແດ່ ເພິ່ນເຫັນນະ. ເພິ່ນເຫັນເດັກນ້ອຍແບບວ່າຂະຫຍັນ ແລ້ວກະສົງສານ ເພິ່ນກະຊື້ຊ່ອຍ ຜູ້ຫຼັກຜູ້ໃຫຍ່ ພໍ່ໆແມ່ໆເພິ່ນ. ບາງຮ້ານເພິ່ນກໍບໍ່ໃຫ້ເຂົ້າ ບາງຮ້ານເພິ່ນກໍໃຫ້ເຂົ້າ ຂໍອະນຸຍາດເພິ່ນກ່ອນຫັ້ນນະ. ໄດ້ຊື້ໝາກບົວ ຊື້ໝາກບົວ ແລ້ວກໍໃຫ້ຫຼານຕີໂຣຕີ ແລ້ວເລາະຂາຍພໍ່ເຖົ້າ. ເພາະວ່າເມຍເຮົາກໍເມື່ອຍ ຊ່ວງໄປຄລີນິກໝົດ 300,000 ໄປສີດຢາ. ບໍ່ມັກຢູ່ລ້າໆ ເມຍເຮົາກໍບໍ່ສະບາຍກໍບໍ່ຢູ່ ໄປຂຸດຈິລໍອີກມື້ເຊົ້ານີ້ ກໍພໍໄດ້ກິນ. ແມ່ນ ມັກຫາກິນ ຄືແບບເຈົ້າແຫຼະພໍ່ເຖົ້າ ບໍ່ໄດ້ຢູ່ລ້າໆ ມັກເຮັດນັ້ນເຮັດນີ້. ໂອ້ ລົມເຢັນດີ ລົມອອກ. ຍັງກໍລົມແຮງນັ້ນ ໂອ້ ພາຍຸຍັງກໍລົມແຮງໄປ ອັນນັ້ນແຫຼະ ລົມໜາວນີ້ແຫຼະ ຄັນຝົນບໍ່ຕົກກໍເຂົ້າ ແມ່ນ ລົມໜາວແຫຼະຍາມນີ້ແຫຼະ. ໂດຍ. ຝາກພໍ່ໆແມ່ໆເນາະ ເປັນກຳລັງໃຈພໍ່ເຖົ້າຄູນແດ່ເດີ ພໍ່ແມ່ FC ທຸກທ່ານ. ມາຮອດນີ້ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍຊື້ງ່າຍຂາຍງ່າຍເດີ. ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ມາຮອດນີ້ຝາກຊ່ອງບ່າວຈະໝ່ຳແດ່ເດີ, ຝາກເປັນກຳລັງໃຈຄອບຄົວ ພໍ່ບ່າວຈະໝ່ຳແດ່ເດີ. ຝາກກົດຕິດຕາມ ກົດໄລ ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກັບພໍ່ເຖົ້າຄູນກໍຊິໄດ້ຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ ໃຫ້ເພິ່ນກິນເຂົ້າກິນນ້ຳ. ບ່າວຈະໝ່ຳກໍຈະເມືອກິນເຂົ້າກິນນ້ຳ ຕັດຄລິບແລ້ວ ແລ້ວກໍຈະໄປຕັດຟືນຄືເກົ່າ. ໂດຍ ສະບາຍດີເດີພໍ່ເຖົ້າ. ສະບາຍດີ. ຢູ່ດີມີແຮງ ໃຫ້ເພິ່ນກິນເຂົ້າກິນນ້ຳ. ໄດ້ຕົ້ມໜໍ່ໄມ້ກັບໝົກໜໍ່ໄມ້. ມີແຕ່ໜໍ່ໄມ້. ກົບເດ້ ມື້ແລງບໍ່ກົບນະ ກິນແລ້ວບໍ່? ໝົດແລ້ວກົບນະ. ກິນຕອນເຊົ້ານະ. ໂອ້ ໂດຍ ໂດຍ ເອົາ ໃຫ້ກຳລັງໃຈພໍ່ເຖົ້າຄືກັນ ຄືເກົ່າຄືເດີມ. ບ່າວຈະໝ່ຳກໍຍັງບໍ່ມີຫຍັງ ບໍ່ໄດ້ຊ່ອຍຫຍັງ ກະຊ່ອຍແຕ່ເຫື່ອແຮງ ໃຫ້ຫຍັງກະແບ່ງກັນກິນ. ໂດຍ.